ນີ້ເຈົ້າເບິ່ງນີ້ ເຈົ້າວ່າມັນເຫິງ ຫຼືວ່າມັນຫາກະອັນວ່າຮັດ ຢາງກະຕິ້ວຈົນພຸຍນີ້ ເຫັນບໍ່ນີ້ ເງິນຫັ້ນນີ້ ຮັດໄວ້ຕັ້ງແຕ່ 2 ເດືອນແລ້ວບໍ່ຈັກ ຕັ້ງແຕ່ກ່ອນເຮືອນເຈົ້າຊິປຸກອີກ. ອັນນີ້ນະ ບ່າວຍາວເກັບໄວ້ນະ ລາວບໍ່ໄດ້ມາ ລາວເລີຍຝາກໃຫ້ບ່າວມາໃຫ້ເຈົ້າ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະມາຊ່ວງຄ່ຳໆ ເນາະ ມື້ວານນີ້ກະຝົນຕົກ ມື້ນີ້ກະຕົກຄືເກົ່າ ພີ່ນ້ອງເອີຍ ຕົກຊ່ວງບ່າຍເນາະ ຫາກະຢຸດຫວ່າງໜຶ່ງນີ້ ພີ່ນ້ອງເອີຍ. ໂອ້ ຍຸງຫຼາຍ ພີ່ນ້ອງເອີຍເນາະ. ເອົາ ມື້ວານນີ້ກະທາງໃຈດີເພິ່ນແຂນອູ່ ພີ່ນ້ອງເອີຍ ແຂນອູ່ໃໝ່ ແລ້ວ FC ເພິ່ນກະແນະນຳໃຫ້ອັນນ່າຜູກໃສ່ກັບເສົາສອງຕົ້ນເນາະ ເພື່ອໃຫ້ມັນແຜ່ອອກ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຜູກອັນນັ້ນກະນັ່ງແບບອັນນ່າ ມັນຊິໂຍດເດ້ເນາະ ມັນກະຊິບໍ່ໄດ້ແບນຫັ້ນນະ ນອນກະຊິບໍ່ຄັກເນາະ. ເອົາ ມື້ນີ້ກະບ່າວບຸນກະຊິນຳເງິນທີ່ວ່າບ່າວຍາວຝາກມາໃຫ້ ເງິນທີ່ວ່າຕັ້ງແຕ່ດົນພຸ້ນແຫຼະ ພີ່ນ້ອງເອີຍເນາະ ມາໃຫ້ທາງນ້ອງໃຈດີ ວ່າຊິໃຫ້ ວານນີ້ມັນຝົນຕົກເນາະ ລົດຈອດຢູ່ພຸ້ນເນາະ ກະມີແຕ່ວ່າເອົາເງິນໃຫ້ເພິ່ນເລີຍ ສ່ວນເພິ່ນຢາກໄດ້ຫຍັງກະສຸດແລ້ວແຕ່ເພິ່ນເນາະ ເພາະວ່າມັນເປັນເງິນຈຳນວນທີ່ວ່າສົມທົບເຮັດເຮືອນເຮັດຊານເນາະ ແຕ່ວ່າບ່າວຍາວບໍ່ໄດ້ຂຶ້ນມາເນາະ ກະເລີຍຝາກມາໃຫ້ບ່າວບຸນສົ່ງຕໍ່ໃຫ້ກັບໃຈດີເນາະ. ສ່ວນຜູ້ໃຫຍ່ໃຈດີ ບ່າວບຸນກະບໍ່ຮູ້ດອກວ່າເປັນທາງໃດເນາະ. ຈັ່ງໃດກະສະບາຍດີເດີເນາະ ພີ່ນ້ອງເອີຍ ພົບເຈີກັນ ມື້ນີ້ກະຊິນຳເງິນນີ້ມາມອບໃຫ້ມັນແລ້ວເນາະ ເງິນທີ່ວ່າ FC ຖາມຫາເນາະ ທີ່ວ່າຍັງຄ້າງຄາເນາະ ວ່າອົມເງິນໄປແລ້ວວ່າເນາະ. ເງິນນະມັນບໍ່ໄປໃສດອກ ພີ່ນ້ອງເອີຍເນາະ ແຕ່ວ່າມັນແຄ່ເຮົາບໍ່ໄດ້ຂຶ້ນມາເນາະ. ຫຼາຍຜູ້ຫຼາຍຄົນກະເພິ່ນເບິ່ງ ແລ້ວກະຄິດວ່າເຮົາເອົາໄປກິນຫັ້ນນາເນາະ ອັນນີ້ກະບໍ່ໄດ້ເອົາໄປໃສດອກ. ກະເຂົ້າໃຈເພິ່ນຢູ່ດອກເນາະ ເພິ່ນຕິດຕາມເບິ່ງກະບໍ່ໄດ້ວ່າດອກເນາະ. ອັນນີ້ກະບ່າວບຸນກະຮັດໄວ້ເຊັ່ນໜັງກະຕິກອັນເກົ່ານະເນາະ ເພາະວ່າດຽວມັນຊິເຫ່ຍ ຖິ້ມໄວ້ໃນເບາະລົດພຸ້ນ ພີ່ນ້ອງເອີຍ. ຄືເງິນນີ້ ຖ້າວ່າແມ່ນເງິນເຮົານີ້ ບ່າວບຸນຊິມັກມັດ ແລະ ຖິ້ມໄວ້ໃນກະໂຫຼ ໃນເກະລົດກາງນະ ພີ່ນ້ອງເອີຍ ເພື່ອບໍ່ຢາກໃຫ້ມັນປົນກັບເງິນເຮົາເນາະ ແຍກໄວ້ຫັ້ນນະ. ໄປຊະເນາະ ຈັ່ງໃດກະໄປຫາໃຈດີກ່ອນເນາະ. ມື້ນີ້ແມ່ເພິ່ນໄປເສຍຫຍ້າມັນຫຍ້າຫຍັງຢູ່ບໍ່ ພີ່ນ້ອງເອີຍເນາະ. ໄປເນາະ ມີແຕ່ວ່າເລື່ອງການຢູ່ການກິນໃຫ້ເພິ່ນຫາຊື້ເອງ ຢາກກິນຫຍັງກະເນາະ. ໄປເນາະ ພໍດີວ່າເຫັນວ່າມາຫາເດັດຜັກຄະຢູ່ພີ້ ພີ່ນ້ອງເອີຍເນາະ. ຊິຕົ້ມຜັກຄະກິນອີກແລ້ວບໍ່ເນາະ ພີ່ນ້ອງເອີຍ. ແນວກິນເພິ່ນນີ້ ພໍແຕ່ຜັກເນົ່າແດ່ເນາະ. ໝິ່ນກຸ້ມໆແຫຼະນີ້. ຫາແຕ່ຜັກຄະນີ້ໄປກິນນະ. ໂດຍ ບໍ່ມີແນວອື່ນນະບໍ່? ຮະ? ມີຢູ່ອັນນັ້ນແຫຼະ ມີໄຂ່ໄກ່ ຍັງຢູ່ໄຂ່ໄກ່ ຍັງໄຂ່ໄກ່ກັບຫຍັງ? ໝາກພິກລາວງາມຈັ່ງເນາະ. ງາມເລີຍພິກລາວນະ. ອໍ ຂຽວງາມອີ່ຫຼີ ແຕ່ທັນໄດ້ແກ່ຄັກ ພໍດີກິນຊ່ຳນີ້ ພໍດີບໍ່ເຜັດປານໃດ. ມັນໄປລວກກິນຄືມື້ວານນີ້ບໍ່? ໂດຍ ໂອ້ ກິນແຕ່ຜັກຕຳລຶງ ຜັກຄະເນາະ. ຕຳລຶງນີ້ຍັງຊິກິນນຳໄດ້ຢູ່ ແຕ່ໂຕອັນຜັກຄະນີ້ນະ ກິນນຳບໍ່ໄດ້ ໝິ່ນຊ້ຳ ເດັດຊື່ໆກະ. ກິ່ນມັນນີ້ແຮງຂະໜາດເນາະ. ໂອ້ ນີ້ເດ້ ນີ້ເດ້ ຜັກບົ້ງນີ້ເດ້ ນີ້ຜັກບົ້ງ ຜັກບົ້ງ ເຂົາບໍ່ເຄີຍຕົ້ມ ມັນເບິດແລ້ວ ຜັກຄະກະໄດ້. ບໍ່ມີແນວກິນເດ້ ມີແຕ່ໄຂ່ເດ້. ເອີຍເນາະ ປາກະປ໋ອງເບິດແລ້ວບໍ່? ໝົດແລ້ວຕິ? ຮະ? ໝົດແລ້ວຕິ? ໝົດແລ້ວ. ໂດຍ ກໍເລີຍຫາເດັດຂອງພວກນີ້ກິນບາດນີ້ເນາະ. ຍ່າງຕາມຫຼັງໝິ່ນກຸ້ມໆ ບາດນີ້ ຜັກຄະ ຕາຍຄັກແບບນີ້. ຕົ້ນກ້ວຍລາວຄືນມາແລ້ວເນາະ ຂອງລາວ ອັນຊ່ວງນັ້ນຈູດປ່າແລ້ວໄຟໄໝ້ນະ ຖືວ່າມັນຄືນນະ. ກ້ວຍລາວນີ້ກຳລັງງາມ ກ້ວຍງ່າວເນາະ. ຜັກຕຳລຶງຢູ່ສວນອັນນ່າ ນັ້ນນະ ມີບໍ່? ຜັກຕຳລຶງນະ ສວນສາວດອກແຄ. ໂອ້ ບ່ອນນີ້ເປັນນ້ຳໂຕນລົງນີ້ເນາະ. ຕົ້ນກ້ວຍຊ່ວງນັ້ນໄຟໄໝ້ມັນງາມຂຶ້ນແລ້ວບັດນີ້ເນາະ. ຊ່ວງນັ້ນໄຟລວບຊື່ໆ ງາມແລ້ວບັດນີ້. ໃສນະ ໝຸ່ນໄປໃສນະ? ໃຜຊິໄປນຳໄດ້ເນາະ? ໄປທາງນັ້ນເດ້. ໂອ້ ອັນນີ້ບໍ່? ໄປໄດ້ບໍ່ນີ້? ໄປໄດ້. ລົງໄດ້ບໍ່? ໄປ ຮຶບ ຮຶບ ເຮີ້ຍ ນີ້ເດ້ ຍອດນີ້ນະ ເທິງນີ້ນະ. ຍາມນີ້ມັນກິນບໍ່ເຈັບທ້ອງບໍ່? ເພິ່ນວ່າຍາມນີ້ເຈັບທ້ອງນະ. ບໍ່ຮູ້. ຮະ? ບໍ່ຮູ້. ເປັນຫຼາຍເຈັບທ້ອງເນາະ. ເອົາຜັກຂີ້ເຫຼັກນະ. ຮະ? ຜັກຂີ້ເຫຼັກນີ້ໄປແກງ. ເກັບຜັກຄະໄປຕົ້ມໄປລວກ. ອັນນີ້ຄືຊິແມ່ນຂີງບໍ່? ແມ່ນບໍ່ນີ້? ແມ່ນ. ແມ່ນຫຍັງຊະ? ບໍ່ຮູ້ ຢາຕິ. ຢາບໍ່? ແຕ່ເກົ່າຄືຂີງແທ້. ດົມເບິ່ງໃບມັນກ່ອນ. ຫຶ? ແມ່ນບໍ່? ອັນຫຍັງນະ? ຂີງນະ. ຂີງບໍ່? ແມ່ນບໍ່? ບໍ່ຮູ້. ຂ້ອຍຄິດວ່າບໍ່ແມ່ນຕິ. ບໍ່ແມ່ນເນາະ. ແຕ່ວ່າປູກໄວ້ຕິ. ຈົນຫຼອດ ມັນຈົນເກີດບໍ່ທັນ ຜັກຄະກະໄດ້. ອັນນີ້ນະ ຕົ້ນນັ້ນນະ. ໂອ້ ບັກກະຫຼາຍໜຶ່ງນະ. ໝຸ່ນເຂົ້າໄປເອົາໂລດ. ຍຸງຫຼາຍດີນີ້ເນາະ. ໂພດໂພ ຍຸງນີ້. ນີ້ເດ້ ຈະດີ. ນີ້ນະ ນີ້ ຜັກອັນນີ້. ເອົາ ອັນນີ້ໄປໜຶ້ງໃສ່ກັນ ໄປລວກໃສ່ກັນນີ້. ໂອ້ ຜັກອີ່ຕູລອງນີ້ ຫອມໆເລີຍ ຜັກອີ່ຕູຕົວລຸ້ນນີ້ພີ່ນ້ອງ. ຫອມງາ ຫອມຄັກແບບນີ້ນະ ຫອມອີ່ຫຼີເນາະ. ຄຳໃບອັນນ້ອຍໆນະ ບໍ່ຢາກຫອມປານໃດ. ເນາະ ໄປທາງນັ້ນເດີ ທາງນີ້ມັນຍາກ. ຮະ? ວ່າຈະໄປທາງນັ້ນ ທາງນີ້ມັນຍາກ. ຍັງຊິໝຸ່ນໄປເອົາອີກຢູ່ບໍ່ດຽວນີ້? ໂອ້ຍ ໂອ້ຍ ໃຜໃຫ້? ໂອ້ຍ ກ້ວຍລາວນີ້ ຄັກແທ້ນີ້. ນີ້ເນາະ ກ້ວຍງາມ ກ້ວຍງາມ. ໝຸ່ນໄປເອົາອີກພຸ້ນ. ປົງບໍ່ທັນເດ້ ເອົາເດັດກິນຄູ່ມື້. ເອົາ ວ່າບໍ່ນີ້? ທາງພຸ້ນ ຄົງຊິມີຢູ່ເທິງນະ ຢູ່ອັນນ່າ ໝ່ອງອັນນ່າ ແກ້ວມັງກອນເນາະ. ໃຜຊິລວກ ແມ່ບໍ່? ແມ່ບໍ່ລວກ ຫຼືວ່າໃຜ? ໂດຍ. ຮະ? ເກັບຜັກຄະເມືອລວກຈ້ຳແຈ່ວເນາະ ຕອນຄ່ຳຕອນແລງ. ປວດຫົວເດ້ ເຈັບຫົວຊ້ຳດຽວນີ້ ຕຶບໆໆຢູ່. ແຕ່ວ່າສຳລັບຄົນກິນນະ ບໍ່ເປັນຫຍັງ ແຕ່ວ່າເຮົາຜູ້ບໍ່ໄດ້ກິນນີ້ ຮູ້ສຶກວ່າວິນຫົວນີ້ເດ້ ວິນຫົວແຮງເລີຍນີ້ເນາະ. ໄປທາງໃດອີກ? ທາງນີ້ອີກ. ໂອ້ຍ ເນາະ ຄືບິນແຮງແທ້ນີ້. ໂອ້ ໂພດໂພ. ບິນດີເດ້. ອຸ້ຍ ນີ້ເຫັນແລ້ວໝາກຊິໄດ້ກິນ. ໝາກຫຍັງ? ນີ້ ຫຼັກຂອງລາວກ່ອນ. ປູ້ ຕານະບ່າວດີແທ້ເນາະ. ຫຼັກລາວກ່ອນໝາກໜຶ່ງເນາະ. ລາວບໍ່ຮ້າຍດອກ ລາວ ລາວບໍ່ຮ້າຍດອກ. ຫຼັກກິນລາວກ່ອນ ເບິ່ງ ລາວກິນອັນນ່າແກ້ວມັງກອນສາວດອກແຄກ່ອນ. ເມື່ອກີ້ລາວຢູ່ຫັ້ນຢູ່. ເບິ່ງ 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 ໂອ້ ມີມົດວ່ະ ມັນມີມົດເນາະ ນີ້ ມົດອັນນີ້ຊ້ຳ ລູກນີ້ເດ້ ໜາມເນາະ. ເອົາອອກມາ ໄດ້ສອງໝາກ ພໍແລ້ວມັ້ງ. ໂອເຄ ຮະ? ພໍ ພໍແລ້ວ ພໍແລ້ວ ໄປ ເມືອໄປເນາະ. ພໍດີວ່າ ນີ້ແຫຼະ ເມືອເຮືອນກ່ອນ ພີ່ນ້ອງເອີຍ ຊິເອົາລາງວັນໃຫ້ເນາະ ລາງວັນຫາກິນຢູ່ແຄມທາງ. ໃຊ້ໄປທາງນັ້ນບໍ່ນະ? ຮະ? ໄປທາງນີ້ ໄປ ໝູນໄປທຸກທີບດີ. ໂອ້ຍ ເນາະ ຄົນເຮົານີ້ ໂອ້ ສີນະ ຕາຍ ບໍ່ໄດ້ສົງສານຄົນໂຕໃຫຍ່ນີ້. ໂອ້ ຮຶບ ໂອ້ ບິນພະຄະເນາະ. ເອົາໄປໄວ້ ໄວ້ເຮືອນກ່ອນ. ມາ ໄວ້ກ່ອນ ໄວ້ກ່ອນ ໄວ້ແກ້ວມັງກອນ. ຢ້ຽມ ຊິເຮັດເອງບໍ່ ຫຼືວ່າຈັ່ງໃດ? ເຮັດເອງ. ໝັ້ນໃຈ? ຈູດໄຟໄໝ? ບໍ່. ອ້າວ ເຮັດເອງຈູດໄຟ ໃຫ້ແມ່ເຮັດ ເນາະ. ໂອ້ ບໍ່ໄດ້ລັກ ບ້າ. ພໍແລ້ວ ບໍ່ໄດ້ລັກ. ປ້າຢາກກິນນະປ້າ. ໂອ້ ຂອງໃຜເນາະນີ້? ຂອງເຈົ້າເພັນ ເຈົ້າເອົາຢູ່ພຸ້ນເດ້. ຂ້ອຍໄປຈອບເຈົ້າສອງຄົນເດ້ ເຈົ້າລັກເດ້. ລັກຫຍັງ? ຂ້ອຍຂໍຂ້າງແນ່. ຂໍແລ້ວບໍ່? ຂໍແລ້ວ. ຂໍເບິ່ງແດ່ດູ ໃຜຂໍຈາກໃຜ? ຂໍແມ່ຕູ້. ແນ່. ເອົາຜ່າ. ບໍ່ ບໍ່ຢາກບໍ່? ຢາກຢູ່. ເອົາ ຢາກກໍຜ່າເລີຍ ມີດຜ່າເອົາ. ແຕ່ ໃຫ້ເຮົາໝົດ ວ່າປາດ ປາດເປັນສ່ຽງເປັນສ່ຽງອະ. ຈັ່ງໃດມີດຢູ່ໃສຊະ? ຈະດີ ເອົາ ມີດຍັງເທິງເຮືອນຕິ. ຄັນລັກນະບໍ່ບອກເຮົາແດ່ ເຮົາກໍຊິໄປບອກເຂົາເດ້. ໄປລັກເອົາອີກໄປ. ບໍ່ ຍັງຢູ່ເດ້ ເຮົາບໍ່ເຄີຍລັກ. ຮະ? ໄປລັກເອົາອີກໄປ ຍັງຢູ່. ບໍ່ນະບ່າວ. ຮະ? ຜ່າ ເອົາມີດ ເອົາມີດ. ເຢັນແຄ່ ຢາກກິນນ້ຳເຢັນເດ້. ສີຫຍັງບຸນີ້? ສີຂາວບໍ່? ຄືຊິແມ່ນສີຂາວ ສີແດງອະ. ແຊບເດ້. ມີດຈັກຫາຍ ມີດອັນມື້ນັ້ນເດ້ຫະ. ເອົາຢູ່ເຮືອນມາ. ເອົາມາຜ່າດູ. ເອົາມາປາດນີ້ດູເນາະ. ຈະໄດ້ຍິນແມ່ສາໂຈມີດກິ ໄປຊະ ໄປ ໄປຂຶ້ນເທິງກ່ອນຊະ ໄປ ນີ້ໄປເນາະ ຂຶ້ນອັນນ່າຢູ່ເທິງກໍໄດ້. ກໍຊິດັງໄຟ. ດຽວຈຶ່ງດັງເນາະ. ເອົາເທິງກ່ອນ ເທິງກ່ອນ. ເປີດໄຟກ່ອນເນາະ. ມີແຕ່ຄົນຖ້າກິນໝົດບໍ່ແຖວນີ້ນະ? ເອີ ນີ້ກໍພັກຄະເລີຍຄືນນີ້ບໍ່ນີ້? ເຊົ້ານີ້ ກິນເຊົ້ານີ້ຫຼືຄືນນີ້? ເຊົ້ານີ້ບໍ່? ເຊົ້ານີ້ ກິນແຕ່ພັກຄະເນາະ. ໂອ້ ນ້ຳບໍ່ມີບັດນີ້ເນາະ. ມີ ໂອ້ ແຈ່ວປາແດກ. ເພີເອີຍ ເພີເອີຍ ຈັບດາເຈົ້າເອີຍ. ຮະ? ເອີຍ ເນາະ ເອົາມີດກ່ອນ. ມາ ມາ ມາໃຫ້ນະ. ເອີຍ ມານັ່ງເທິງເຮືອນກ່ອນບາດນີ້ເນາະ. ສະບາຍດີ ສະບາຍດີ ເນາະ. ສະບາຍດີ ເອີ ສະບາຍແລ້ວບໍ່? ໃຊ້ແຂນແລ້ວບໍ່ ອູ້ຈະ? ຮະ? ແຂນແລ້ວອູ້ ອູ້ຊະ ອູ້ນະ ຍັງ ເນາະ. ອັນນ່າ ທາງ ທາງ FC ເພິ່ນວ່າໃຫ້ແຂນໃສ່ກັບອັນກົກເສົາແລ້ວຈະດີ. ແຂນແບບນັ້ນນະ ມັນອັນນັ້ນໂພດເພິ່ນວ່າ. ມັນບໍ່ ບໍ່ ມັນບໍ່ແບເດ້ ມັນຮຸບໂພດ. ເຮົາຕ້ອງເອົາອອກ ເຮົາຕ້ອງອອກແບບວ່າໃຫ້ມັນຍາວໆເດ້ ມັນຈຶ່ງນອນຢຽບອັນນີ້ເລີຍ. ເອົາ ອັນນີ້ມັນເຫັນທີ່ມັນເປັນຕຸງລຸງຢູ່ ມັນນັ່ງບໍ່ຄັກເນາະ. ມັນຕ້ອງເອົາແບບ ມັນສີຫຍັງນະ? ສີຂາວ ສີເຫຼ. ໃຫ້ມີດນະ ບໍ່ເຫັນ. ຢ່າແລ້ວ ບໍ່ເຫັນກໍບໍ່ເຫັນ. ມາ ມີແຕ່ລະບ່າວເຫັນກ່ອນ. ອັນນັ້ນດຽວ ອັນນີ້ ໄອ້ບ່າວເຫັນ ໄອ້ບ່າວກິນເດີ. ຮະ ເນາະ ລັກ ເບິ່ງ ກິນລະເບິ່ງ. ໂອ້ ໝູ່ຜູ້ລັກມາບໍ່ໄດ້ກິນບາດນີ້. ໃຫ້ບ່າວກິນ. ໂອ້ ຂາວງາມ. ບໍ່ ເອົາມີດມາຜ່າຈັກເທື່ອ. ບໍ່ ໃຫ້ບ່າວກິນຢູ່ນະ. ມັນກິນບໍ່ເບິດເດ້ນີ້ນະ. ເອົ້າ ເບິ່ງທ້ອງບ່າວນ້ອຍຕິ ກິນບໍ່ເບິດ. ກິນບໍ່ ບໍ່ກິນບໍ່? ບໍ່ ບໍ່ ໃຫ້ບ່າວກິນ. ພໍ່ ໃຫ້ບ່າວກິນໂລດ. ຮະ ກິນໂລດ. ໂອ້ ບໍ່ມີມີດ. ໃຫ້ຈັບໄປ ມີດອັນວ່າມື້ນັ້ນນະ ມີດແມ່ເອົາໄວ້ ເອົາໄວ້ຫ້ອງພຸ້ນຈະ. ເຈ້ ຈະໄດ້ເອົາແກະ ມາຈາຍົນ. ເອົາໄວ້ກ່ອນ ເອົາໄວ້ນີ້ກ່ອນ. ເອົາໄວ້ຈັ່ງກິນ ໄວ້ຈັ່ງກິນ ໄວ້ນີ້ກ່ອນ. ໂອ້ ສີຂາວ. ບ່າວກິນແມ່ ເອົາເນຍຈາຊິໄປ ກິນ ດຽວຈຶ່ງກິນເນາະ. ເອົາ ເສື້ອຜ້າກະແບ່ງກັນໃຊ້ເນາະ. ມັນໃຊ້ ອັນໃດໃຊ້ບໍ່ໄດ້ກໍໃຫ້ຜູ້ອື່ນໃຊ້ນຳ. ໂດຍ. ບໍ່ເປັນຫຍັງດອກ ເຮົາຢູ່ນຳກັນກະແບ່ງກັນ. ເພາະວ່າເກັບໄວ້ ອັນໃດເຮົາບໍ່ໃສ່ມັນກະຊິຖິ້ມຊື່ໆ. ອັນໃດເຮົາໃສ່ບໍ່ໄດ້ ອັນໃດເຮົາໃສ່ໄດ້ເຮົາກໍໃສ່ເນາະ. ເອົາ ພໍດີເພິ່ນໄປຫາຜັກຄະເລື່ອງເນາະ ມາຊິເຮັດກິນແລງ. ຍົກໄປດາວ. ບ່າວບຸນບໍ່ໄດ້ຊື້ຂອງກິນນະ. ເອົາເງິນອັນເວົ້ານະ ຊິເອົາເປັນເງິນໃຫ້ໄດ້ເດີ. ໂດຍ. ເອົາຫຼືບໍ່? ເອົາແຫຼະເນາະ. ເອົາເນາະ ຢ້ານວ່າຢາກອັນນ່າ ຢາກໄດ້ຫຍັງ ຢາກກິນຫຍັງກະໄປຊື້ເອົາເນາະ ເພາະວ່າເງິນມັນພໍດີກະເທີນ ແຕ່ວ່າຈັກຊິຊື້ຫຍັງຫັ້ນນະ ພໍດີວ່າ ໂດຍ ຊິຊື້ອັນນີ້ກະພໍໄດ້ຢູ່ ແຕ່ວ່າຢ້ານວ່າເຈົ້າຢາກໄດ້ເງິນໃຊ້ຫັ້ນນະ ແຕ່ວ່າກໍເລີຍວ່າເອົາໃຫ້ເປັນເງິນດີກວ່າເນາະ ໃຫ້ເປັນເງິນໃຊ້ດີກວ່າ ຢ້ານວ່າຢາກຊື້ຫັ້ນຊື້ນີ້ເນາະ ຊື້ຂອງໃຊ້ສ່ວນໂຕ. ເພາະວ່າໄປຊື້ຂອງກິນກໍໄດ້ຄືກັນ ເພາະວ່າໄຂ່ກໍຄືຍັງຢູ່ຫັ້ນນະເນາະ ຊື້ມາຫຼາຍແລ້ວມັນຊິເນົ່າ ໄຂ່ອະ ຍັງເຫຼືອຈັກລູກ ຫຼືຈັກໜ່ວຍ? ໄດ້ຕິ 10. ຮະ? 10. 10. ຊັ້ນເກັບໄປຊື້ໄຂ່ເນາະ ຊື້ໄກ່ມາຕົ້ມບໍ່? ບໍ່ບຸນ ແພັກໜຶ່ງເທົ່າໃດອັນນັ້ນ? ແຕະໜຶ່ງນະ ແມ່ນ. ແຕະໜຶ່ງບາງຮ້ານກະ 70 ບາງຮ້ານກະ ຈັກໜ່ວຍ 10 ໜ່ວຍບໍ່ 20 ໜ່ວຍ 24 ບໍ່? ມັນຕ້ອງ 24 ຕິເນາະ ແມ່ນບໍ່? ລືມນະ ບໍ່ໄດ້ຊ່າງນັບເບິ່ງ ແມ່ນບໍ່? 30 ບໍ່? ໜ້າຊິ 30 ຈ້ະ. ກໍບໍ່ຮູ້ຄືກັນ ນັບບໍ່ເບິ່ງອັນນັ້ນ. ອັນມີອັນນັ້ນບໍ່? ມີບໍ່ອັນບໍ່? ແມ່ນ. ນັບເບົ້າອັນນະ ກໍຮູ້. ໃຫ້ແຕະມັນນະ ມານັບແຕະມັນຢາກຮູ້ ຍາກຫຍັງເນາະ ເອົາມານັບ ຊິໄດ້ຄາຍຂ້ອງໃຈ. ນັບເບິ່ງວ່າມີຈັກໜ່ວຍ ແຕະໜຶ່ງນະ. ເລືອກຊິອັນຈະແງະ ອ້າວ ເຢ້ ແຂວນມື້ໃດໄຂ່ໄກ່ ຄືຢາກກິນໜ່ວຍ. ຮະ? ວ້າ ແຂວນມື້ໃດໄຂ່ໄກ່ ຄືຢາກກິນໜ່ວຍຕິ ມື້ໃດ ມື້ໃດ ເວົ້າຕິກ່ອນ. ວ້າ ມຶງຊິແຂວນຢາກກິນໜ່ວຍ ກູຫາກິນໜ່ວຍນະ ຂ້ອຍຊິງົງມື້ນີ້ນະ. ເບິດລະ ເບິ່ງ ໜຶ່ງ ສອງ ເອົ້າ ເຮີ້ຍ ຄືວ່າຍັງ 10 ໜ່ວຍ? ບໍ່ ຂ້ອຍເຫັນແທ້ນະ ວ່າມື້ວານ ມື້ຄືນ ມື້ນັ້ນຂ້ອຍເຫັນຍັງ 10 ໜ່ວຍຕິ. ເອົາ ນັບເປັນຄູ່ໄປກໍໄດ້ ສອງ ສີ່ ຫົກ ແປດ 10 ອັນ. ໜຶ່ງ ສອງ ເຮີ້ຍ ໜຶ່ງ ເອົາ ນັບໄອ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລືມແລ້ວ 12 13 14 15 25 ໜ່ວຍ. 25 ບໍ່? 30 ຕິ. 30 ຕິ. ສອງ ສີ່ ຫົກ ແປດ 10 ນີ້ ມັນມີສາມແຖວ ກໍ 30 ແຫຼະ. ນີ້ແຕະໜຶ່ງມີ 30. 30. ນີ້ ສອງ ສີ່ ຫົກ ແປດ 10 ອະ ມັນມີສາມແຖວ ນີ້ ສາມແຖວ ເຮົານັບເປັນຄູ່ ສາມແຖວ ແມ່ນບໍ່? 30. ເອີ ບັດນີ້ບໍ່ເຫຼືອຈັກໜ່ວຍບໍ່? ໂດຍ. ເບິດລະ ໂອ້ຍ. ໄປ. ເອີ. ໂຍນໃຫ້ອາຈານມາລຽງຢູ່. ເອີ. ຂ້ອຍຈະຕົກໃຈ. ມັນບໍ່ໄດ້ເອົາອອກນະ ລາວຄິດວ່າຍັງຢູ່. ບໍ່ ບໍ່ໄດ້ເຫຼືອຈັກໜ່ວຍເລີຍຕອນນີ້. ເຈົ້າຄືກິນໄວແທ້? ມື້ຊືນນີ້ ມື້ວານນີ້ ມື້ນັ້ນຂ້ອຍເຫັນຄື 10 ໜ່ວຍຕິ. ເອົາ ທັງເບິດມີຈັກແຕະ? ສອງແຕະບໍ່? ສາມ. ສາມ ແຕະ ຫຼື ສອງ? ສອງແຕະ. ສອງແຕະ. ໂອ້ ກິນແຕ່ໄຂ່ເນາະ ກໍເບິດໄວເລີຍ. ເຮັດໄດ້ຊະ ໄປຊື້ໄຂ່ບໍ່ຊະບັດນີ້? ຮະ? ເອົາໄວ້ຊື້ໄຂ່ບັດນີ້ເນາະ ໄຂ່ເບິດເນາະ. ບໍ່ ຄິດວ່າໄຂ່ຍັງຢູ່ ກໍເລີຍເອົາ ບໍ່ຊື້ຫຍັງວ່າ ມີແຕ່ວ່າໃຫ້ ຂ້ອຍກໍຄິດໄຂ່ຍັງ. ເອີ ກໍເລີຍວ່າເອົາ ບໍ່ຊື້ດອກ ມີແຕ່ວ່າເອົາເງິນໃຫ້ເພິ່ນໄປຊື້ເອງໂລດ ເພາະວ່າບາງຢ່າງຄືວ່າຖາມວ່າຄືວ່າຍັງຢູ່ວ່າເນາະ. ເອີ ເຂົ້າກໍຄືວ່າຍັງຢູ່ ກໍເລີຍວ່າເອົາເປັນເງິນໃຫ້ນ້ອງເພິ່ນໄວ້ໄປຊື້ແນວທີ່ວ່າເພິ່ນຢາກກິນຢາກໄດ້ກໍແລ້ວກັນເນາະ. ບາງເທື່ອເພິ່ນຢາກກິນ ບໍ່ແມ່ນໄຂ່ເດ້ຊະເນາະ ໄຂ່ຢ່າມາກິນເລື້ອຍ ຄູ່ມື້ຫຼາຍມັນກະອັນນີ້ເດ້ ເບື່ອເດ້ພີ່ນ້ອງເອີຍ. ຫາກແຕ່ກໍກິນໄດ້ຕະຫຼອດຢູ່ໄຂ່ນີ້ກະເນາະ. ຕົ້ມ ທອດ ແກງເນາະ ກໍໄດ້ ນຽນກໍໄດ້ ຕຳໄຂ່ ຮູ້ຈັກໄໝຕຳໄຂ່? ເອີ ເຮັດອັນນັ້ນນີ້. ຮະ? ໜຶ້ງໄຂ່. ໜຶ້ງໄຂ່ຕຸນເນາະ. ໂອ້ ເຄີຍກິນບໍ່? ໄຂ່ຕຸນ ບໍ່ຈັກນະນີ້. ເພາະອັນເຂົາໄວ້ເພື່ອກິນເຂົາໄວ້ ເຂົາກິນແຕ່ ເຄີຍບໍ່? ຂອງພໍ່ກິນ ຂ້ອຍເຮັດເດ້. ເອີ ພໍ່ເຈົ້າເຮັດເປັນເນາະ. ເອີ ເຮົາຕີໆ ແລ້ວກໍໜຶ້ງເອົາເດ້. ໃສ່ຊີ້ນນະ. ເອີ ເຮົາບໍ່ໃສ່ຊີ້ນກໍໄດ້. ແມ່ນ ບໍ່ໃສ່ກໍໄດ້ ມັນກໍແຊບຄືເກົ່າ. ເຮົາປຸງນະ ເຮົາປຸງພວກໃສ່ອີ່ຫຍັງມັນນົວ ເອີ ໃຫ້ເຂົານ້ຳປາເດ້. ເອົາ ບໍ່ເປັນຫຍັງ ມີແຕ່ເອົາເປັນເງິນແຫຼະ ມີແຕ່ວ່າເຈົ້າໄປຊື້ເອົາເນາະ ເພື່ອຢາກກິນຊີ້ນ ເບິ່ງຊີ້ນໝູ. ອ້າວ ເຫັນໄດ໋ ຮະ ເນາະ. ຢາກກິນຊີ້ນໝູບໍ່? ກິນບໍ່ຊີ້ນໝູ? ໂອ້. ຮະ ກິນໝາບໍ່ຈ້ະ? ຫຶ ຮະ ໄປມາ. ເອົາ ຮະ ເຂົາເອົານັ້ນ ເຂົາຂໍນັ້ນ ໃບພູບໍ? ນີ້ ອັນນີ້ຮັດໄວ້ນີ້ ເຈົ້າເບິ່ງນີ້ ເຈົ້າວ່າມັນເຫິງ ຫຼືວ່າມັນຫາກະອັນວ່າຮັດຢາງກະຕິ້ວຈົນພຸຍນີ້ ເຫັນບໍ່ນີ້ ເງິນຫັ້ນນີ້ ຮັດໄວ້ຕັ້ງແຕ່ 2 ເດືອນແລ້ວບໍ່ຈັກ ຕັ້ງແຕ່ກ່ອນເຮືອນເຈົ້າຊິປຸກອີກ. ອັນນີ້ນະ ບ່າວຍາວເກັບໄວ້ນະ ລາວບໍ່ໄດ້ມາ ລາວເລີຍຝາກໃຫ້ບ່າວມາໃຫ້ເຈົ້ານີ້ ແຕ່ວ່າບ່າວຍາວກໍບອກວ່າເອົາເປັນເງິນແຫຼະໃຫ້ນ້ອງເພິ່ນວ່າເນາະ. ເອົາ ເພາະວ່າກໍເອົາເປັນເງິນນີ້ແຫຼະພີ່ນ້ອງເອີຍເນາະ. FC ລະບາງຄົນເພິ່ນກໍໃຫ້ແນະນຳໃຫ້ຊື້ຂອງຢູ່ຂອງກິນເນາະ ຊື້ພວກແນວກິນນັ້ນແຫຼະ ແລ້ວກໍພວກສະໜົກສະໄລຫຍັງຕ່າງໆເນາະ ມາໃຫ້ເພິ່ນລ້າງຖ້ວຍລ້າງຈານ ແຕ່ບໍ່ເປັນຫຍັງ ໃຫ້ເພິ່ນໄປຊື້ເອົາເອງ. ລອງແກະເບິ່ງ ແກະເບິ່ງ ຫຶ ແກະເບິ່ງ ເອົາ. ນັບເບິ່ງນຳ ແກະໄດ້ກະ ໂອ້ ແກະຈົນວ່າແກະຍາກເນາະ. ເຫິງອີ່ຫຼີໃດ໋ ຕັ້ງແຕ່ເຮືອນເຈົ້ານີ້ຍັງເລີ່ມເປັນອັນວ່ານັ້ນຢູ່ ຍັງບໍ່ໄດ້ ວ້າ ຮະ ເປັນຈັ່ງໃດ ມັນພັບບໍ່? ເອີ ມັນຈົນກອບບໍ່? ພັບເບິ່ງ. ຈັກໃບ? 650,000 650,000 ໂດຍ ເນາະ 650,000 ພີ່ນ້ອງເອີຍເນາະ ກະ 1,000 ບາດເດ້ ທາງບ່າວຍາວເພິ່ນແລກໄວ້ ມັນກະແຕ່ດົນແລ້ວ ເຣດເງິນແຕ່ກີ້ ມັນກະມີຂຶ້ນມີລົງເນາະ ມາເປັນຜູ້ໃຫຍ່ໃຈດີທາງຝັ່ງໄທບໍ່ ຫຼືວ່າຈັ່ງໃດເນາະ ໜ້າຈະຝັ່ງໄທນີ້ແຫຼະ ບ່າວບຸນກະບໍ່ຮູ້ເນາະ ມີແຕ່ວ່າໃຫ້ທາງເຈົ້າ ຝາກຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ເດີ ເງິນເພິ່ນເດີ. ໂດຍ ແລ້ວບ່າວກໍບໍ່ຮູ້ດອກວ່າເພິ່ນຊື່ຫຍັງເນາະ ມີແຕ່ວ່າທາງຜູ້ໃຫຍ່ໃຈດີຫັ້ນແຫຼະເນາະ ເອົາ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ລູກ ແລະ ຂໍໃຫ້ສຸຂະພາບພໍ່ແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ ມາໃສໄປໃສກໍຂໍໃຫ້ປອດໄພເດີ ຂໍໃຫ້ຄອບຄົວຂອງພໍ່ມີແຕ່ຄວາມສຸກຄວາມຈະເລີນ. ໂດຍເນາະ ຊິເອົາໄປຊື້ຫຍັງບັດ? ເອົາໄວ້. ຮະ? ເອົາໄວ້. ເອົາໄວ້ ເອົາໄວ້ ໄວ້ເຮັດຫຍັງ? ເອົາໄວ້ ຮະ? ຊື້ເຂົ້າ. ເຂົ້າຍັງເຫຼືອຈັກເປົາໜຶ່ງ? ຍັງບໍ່ຮູ້. ຮະ? ແມ່ເອົາໄວ້ຢູ່ຫ້ອງ. ຍັງບໍ່ເປົາໜຶ່ງ? ຍັງໄດ້ກິນເຖິງຢູ່ເນາະ ເປົາໜຶ່ງເນາະ ເກັບໄວ້ ເກັບໄວ້ຊື້ນີ້ແຫຼະ ຊື້ແນວຈຳເປັນນີ້ແຫຼະເນາະ. ໃຫ້ຫຍັງອະເລຍ? ໂອ້ຍ ໃຫ້ຊ້ຳບາດນີ້ເນາະ. ໄຂ່ເບິດແລ້ວ ໄຂ່ນັ້ນ ເບິດແລ້ວເນາະ. ແຕ່ຂ້ອຍຄິດວ່າຍັງ ໄປຈຳເລີຍເນາະ. ເອີ ໃຈດີເພິ່ນວ່າໄຂ່ຍັງ ເພິ່ນວ່າເນາະ ມາບໍ່ເຫຼືອຈັກໜ່ວຍ. ໂອ້ຍ ໂຈນລັກກິນຈັກນີ້ ບໍ່ ອັນນີ້ແຕ່ເອົາໄປຈູດນີ້ນະເນາະ ກໍອັນເກົ່າມັນນີ້ ໃສ່ເອົາໄປຈູດ ບໍ່ໃຫ້ມັນປິວໄປທຸກທີ່ ຈູດຕອນມັນແຫ້ງໆນີ້ແຫຼະເນາະ. ເຂົ້ານອນບໍ່? ໄຫ້ ເປັນຫຍັງຄືໄຫ້ນະ? ຫຶ ໄຫ້ຕະຫຼອດເລີຍ ເນາະ. ມື້ນີ້ກະ ໄຫ້ຕະຫຼອດຊິບໍ່ໄຫວແລ້ວນີ້ເນາະ ບໍ່ໄດ້ພັກ. ອຸ້ມຕະຫຼອດເລີຍ ເຕັ້ນ ເຕັ້ນຢູ່. ໃຫ້ຢູ່ກັບຂ້ອຍບໍ່? ຮະ? ໃຫ້ຢູ່ບໍ່? ຢູ່ນຳເຈົ້າໄຫ້ບໍ່? ໃຫ້ຢູ່ ບໍ່ໄດ້ປານໃດ ບໍ່ໄດ້ ໄຫ້ ແຕ່ມັນບໍ່ແອບເນາະ. ໂດຍ ຢູ່ແມ່ນີ້ແອບແບບຕະຫຼອດນະ. ແນວນີ້ເດັກນ້ອຍຄຳຢູ່ນຳແມ່ນີ້ເນາະ. ເບິ່ງມັນຄັນນະ. ຄັນຕາບໍ່? ອີຫຍັງເຂົ້າຕາ? ໄປຊະເນາະ ມີແຕ່ລ່ຳລາແລ້ວຊະພີ່ນ້ອງເນາະ. ຈັ່ງໃດກໍໄປ ສະບາຍດີລະ. ສະບາຍດີ. ໂອເຄ ໄປຊະພີ່ນ້ອງເນາະ ຄ່ຳແລ້ວ ມີແຕ່ວ່າຂອບຄຸນຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຝາກເງິນມາໃຫ້ສົມທົບເຮືອນນີ້ແຫຼະ ແຕ່ວ່າບໍ່ໄດ້ມາ ກໍເລີຍຝາກມາຈົບແລ້ວບາດນີ້ພີ່ນ້ອງເນາະ. ຮອດເຖິງແລ້ວເດີພີ່ນ້ອງເອີຍ ບໍ່ມີຫຍັງຄ້າງຄາແລ້ວບາດນີ້ເນາະ. ມີແຕ່ວ່າໃຫ້ໃຈດີເກັບໄວ້ເນາະ ເປັນເງິນແຫຼະດີທີ່ສຸດລະ ເພາະວ່າຂອງຢູ່ຂອງກິນກະເພິ່ນຊື້ມາເລື້ອຍຢູ່ ກະເພິ່ນກະເລີຍວ່າເອົາເປັນເງິນໃຫ້ນ້ອງເພິ່ນຊະເນາະ. ມັນເປັນເງິນທີ່ວ່າເພິ່ນສົມທົບເຮັດເຮືອນເນາະ. ໄປຊະ ໄປແລ້ວພີ່ນ້ອງເນາະ ສະບາຍດີເດີ ບາຍບາຍ ໄປ.